ສະບາຍດີ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ການເຂົ້າເຝົ້າດ່ຽວ. ມື້ນີ້ພວກເຮົາຈະຮຽນໃນຫົວຂໍ້ທີ່ມີຊື່ວ່າ ພະບິດາຜູ້ຊົງເມດຕາກະລຸນາ. ໃຫ້ພີ່ນ້ອງເປີດພະຄຳພີໄປນຳກັນໃນເພງສັນລະເສີນບົດທີ 103 ຂໍ້ທີ 13. ພະຄຳພີຊົງກ່າວໄວ້ວ່າ, ພໍ່ເມດຕາກະລຸນາລູກໆຫຼາຍເທົ່າໃດ, ພະເຈົ້າຍາເວກໍເມດຕາຜູ້ທີ່ຢຳເກງພະອົງຫຼາຍເທົ່ານັ້ນ. ໃຫ້ຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງທີ່ພະເຈົ້າສະຖິດຢູ່ກັບພວກເຮົາ. ພະວິນຍານບໍລິສຸດ, ຂໍພະອົງເປີດຕາຝ່າຍຈິດວິນຍານຂອງພວກເຮົາ, ເປີດຫູຝ່າຍຈິດວິນຍານຂອງພວກເຮົາ, ເພື່ອເຮົາຈະໄດ້ຍິນເຖິງຄວາມເຂົ້າໃຈທີ່ຖືກຕ້ອງວ່າພະເຈົ້າເປັນພະບິດາທີ່ເມດຕາກະລຸນາ ແລະ ຮັກພວກເຮົາຫຼາຍສ່ຳໃດ. ລູກຈຶ່ງອະທິຖານມອບວາງຊ່ວງເວລາທີ່ຈະຮຽນພະຄຳໃນມື້ນີ້ ໃຫ້ພະເຈົ້າເປັນຜູ້ເບິ່ງແຍງ ແລະ ນຳພາດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ພະຄຳເພງສັນລະເສີນ 103 ໄດ້ຂີດຂຽນຮູບພາບທີ່ເຮັດໃຫ້ເຮົາໄດ້ເຫັນພະລັກສະນະຂອງພະເຈົ້າວ່າພະອົງແມ່ນໃຜ. ພະອົງຄືພະບິດາຜູ້ຊົງເມດຕາ ແລະ ຊົງຮັກ. ພະເຈົ້າໄດ້ເປີດເຜີຍຜ່ານດາວິດໃຫ້ເຮົາໄດ້ເຫັນວ່າພະອົງຊົງໃຫ້ອະໄພ, ພະອົງມີຄວາມເມດຕາກະລຸນາ ແລະ ພະອົງຫ່ວງໃຍໄພ່ພົນຂອງພະອົງຫຼາຍພຽງໃດ. ການທີ່ເຮົາມີຄວາມເຂົ້າໃຈທີ່ຖືກຕ້ອງກ່ຽວກັບຄວາມເມດຕາກະລຸນາຂອງພະເຈົ້າ ຈະນຳພາໃຫ້ເຮົາມີຄວາມສຳພັນທີ່ໃກ້ຊິດສະໜິດແໜ້ນກັບພະອົງ ແລະ ຊ່ວຍເສີມສ້າງໃຫ້ເຮົາໄດ້ເຫັນ ແລະ ສະແດງຄວາມເມດຕາກະລຸນານັ້ນໃຫ້ກັບຄົນອື່ນ. ສາມຢ່າງທີ່ພວກເຮົາຈະຮຽນນຳກັນໃນມື້ນີ້ກໍມີ ອັນທຳອິດ, ພະເຈົ້າໃຫ້ອະໄພ ແລະ ຮັກສາທຸກຄົນໃຫ້ຫາຍດີ. ຜູ້ຂຽນເພງສັນລະເສີນເຮັດໃຫ້ເຮົາໄດ້ເຫັນເຖິງຮູບພາບທີ່ຈະຄອຍນຳພາພວກເຮົາເຂົ້າມາພົບພະເມດຕາກະລຸນາຂອງພະເຈົ້າ. ຢູ່ໃນຂໍ້ທີ 3 ພະເຈົ້າໄດ້ເວົ້າຢ່າງຊັດເຈນວ່າພະອົງຍົກການບາບຂອງຂ້ານ້ອຍໃຫ້ໝົດໄປ ແລະ ພະອົງປິ່ນປົວພະຍາດທຸກຊະນິດຂອງຂ້ານ້ອຍ. ຜູ້ຂຽນໄດ້ເວົ້າຢ່າງຊັດເຈນວ່າພະເຈົ້າເຮັດ ແລະ ກະທຳການສິ່ງໃດ. ພະເຈົ້າໃຫ້ອະໄພທັງໝົດ ແລະ ພະອົງບໍ່ເກັບອັນໃດໄວ້ທີ່ພະອົງບໍ່ສາມາດໃຫ້ອະໄພເຮົາໄດ້. ພະອົງໃຫ້ອະໄພທັງໝົດ ແລະ ໃຫ້ອະໄພຢ່າງສົມບູນ. ຜູ້ຂຽນນີ້ກໍແນະນຳໃຫ້ພວກເຮົາເຫັນຄຳວ່າທັງໝົດເນາະ, ທັງໝົດ, ຍົກການບາບຂອງຂ້ອຍໃຫ້ໝົດໄປ, ບໍ່ມີອັນໃດທີ່ນອກເໜືອຈາກການໃຫ້ອະໄພຂອງພະເຈົ້າເລີຍ. ພະເຈົ້າໃຫ້ອະໄພພວກເຮົາທັງໝົດ. ສະນັ້ນ ການໃຫ້ອະໄພຂອງພະເຈົ້າມັນນອນຢູ່ໃນພະສັນຍາທີ່ເຕັມລົ້ນໄປດ້ວຍຄວາມຮັກຂອງພະອົງ, ທີ່ເປັນຄວາມຮັກອັນໝັ້ນຄົງ, ເປັນຄວາມຮັກທີ່ສັດຊື່, ເປັນຄວາມຮັກທີ່ບໍ່ໄດ້ເມີນເສີຍ. ພະເຈົ້າເມດຕາໂດຍບໍ່ມີການນິ່ງນອນດູດາຍ. ພະເຈົ້າບໍ່ໄດ້ເມີນເສີຍ, ແຕ່ພະອົງຊົງເຮັດວຽກເພື່ອຟື້ນຟູເຮົາ, ຮັກສາເຮົາໃຫ້ຫາຍດີ. ພະເຈົ້າຮັກສາທັງໝົດທຸກສ່ວນໃນຮ່າງກາຍຂອງເຮົາ, ບໍ່ວ່າຈະເປັນທາງກາຍ, ທາງຈິດໃຈ ຫຼື ຈິດວິນຍານ. ພະຄຳພີຢູ່ໄອຊາຍາກໍໄດ້ບອກວ່າ ດ້ວຍບາດແຜຂອງພະອົງ ເຮົາໄດ້ຮັບການຫາຍດີ. ກໍບໍ່ໄດ້ໝາຍຄວາມວ່າພະເຈົ້າ ໂອ້ ຮັກສາທຸກໆພະຍາດທັນທີທັນໃດ, ແຕ່ມັນໝາຍຄວາມວ່າຄວາມລອດພົ້ນທີ່ເຮົາໄດ້ຮັບຈາກພະອົງນັ້ນ ນຳພາເຮົາໃຫ້ມີຊີວິດທີ່ຄົບບໍລິບູນໃນພະອົງ, ຟື້ນຟູເຮົາໃຫ້ມີຊີວິດທີ່ຄົບບໍລິບູນຂອງພະອົງ. ສະນັ້ນ ພວກເຮົາແນ່ນອນໃຈວ່າການທົນທຸກທະລະມານຂອງອົງພະເຢຊູຄຣິດໄດ້ນຳການຮັກສາທີ່ແທ້ຈິງໃຫ້ເກີດຂຶ້ນໃນຊີວິດຂອງເຮົາ. ພວກເຮົາດີເປັນປົກກະຕິແລ້ວ. ເອແມນບໍ່ພີ່ນ້ອງ? ມີບ່ອນໃດທີ່ພີ່ນ້ອງກຳລັງເຈັບປ່ວຍ, ພະໂລຫິດ, ການຂ້ຽນຕີຂອງອົງພະເຢຊູຄຣິດນຳພາເຮົາໄດ້ຮັບການຫາຍດີເປັນປົກກະຕິ. ພະເຈົ້າໃຫ້ອະໄພ. ເມື່ອເຮົາຮູ້ວ່າພະເຈົ້າໃຫ້ອະໄພ, ພະເຈົ້າກໍຕ້ອງການໃຫ້ເຮົາສາລະພາບດ້ວຍຄວາມຈິງໃຈ. ເຮົາຮູ້ສຶກຜິດ, ສຳນຶກຜິດແລ້ວຢ່າງແທ້ຈິງ. 1 ໂຍຮັນ ບົດທີ 1 ຂໍ້ 9 ຖ້າເຮົາທັງຫຼາຍສາລະພາບຜິດບາບເນາະ, ພະອົງວ່າພະອົງສັດຊື່ ແລະ ທ່ຽງທຳ, ພະອົງກໍຈະຍົກໂທດການບາບຂອງພວກເຮົາ ແລະ ຈະຊົງຊຳລະເຮົາທັງຫຼາຍຈາກການອະທຳທັງໝົດໃຫ້ໝົດໄປ. ເອແມນ. ຖ້າເຮົາສາລະພາບ, ພະອົງຍົກບາບ ແລະ ຊຳລະເຮົາ ໃຫ້ເຮົາສະອາດ, ໃຫ້ເຮົາໄດ້ຮັບການຍົກໂທດຈາກການບາບນັ້ນ. ສະນັ້ນພີ່ນ້ອງ, ເຮົາຮູ້ແລ້ວວ່າພະເຈົ້າຊົງໃຫ້ອະໄພ. ສະນັ້ນໃຫ້ເຮົາໄວ້ວາງໃຈໃນການຊ່ວຍກູ້ຂອງພະເຈົ້າ, ເພາະພະອົງໄດ້ໄຖ່ເຮົາອອກຈາກການບາບ ແລະ ນຳເຮົາໃຫ້ເດີນໃນຊີວິດໃໝ່ໄປກັບພະອົງ. ບໍ່ວ່າຈະເປັນຄວາມບາບອັນໃດທີ່ພີ່ນ້ອງເຄີຍເຮັດ ຫຼື ກຳລັງເຮັດ, ບໍ່ມີສິ່ງໃດທີ່ສາມາດເຊື່ອງຊ້ອນຈາກພະເຈົ້າໄດ້ເນາະ. ບໍ່ວ່າຄວາມບາບອັນໃດທີ່ພີ່ນ້ອງເຮັດແລ້ວຊ້ຳແລ້ວຊ້ຳອີກ ຫຼືຄວາມບາບອັນໃດທີ່ພີ່ນ້ອງຮູ້ສຶກວ່າພີ່ນ້ອງລະອາຍ, ຄວາມເມດຕາຂອງອົງພະຜູ້ເປັນເຈົ້າຈະກະລຸນາເຮົາ, ຈະໃຫ້ອະໄພເຮົາ, ຈະເຮັດໃຫ້ເຮົາໄດ້ຮັບການປິ່ນປົວໃຫ້ຫາຍດີ. ເຂົ້າມາຫາພະເຈົ້າພີ່ນ້ອງ, ເຂົ້າມາຮັບເອົາຄວາມເມດຕາຂອງພະອົງ, ເຂົ້າມາຍ່າງຢູ່ໃນຊີວິດໃໝ່ທີ່ພີ່ນ້ອງຈະມີຢູ່ໃນພະອົງ. ອັນທີສອງ, ພະເຈົ້າຊ່ວຍກູ້ ແລະ ອວຍພອນພວກເຮົາດ້ວຍຄວາມຮັກ. ດາວິດໄດ້ເວົ້າຢ່າງຊັດເຈນເລີຍວ່າ ພະເຈົ້າຊ່ວຍກູ້ ຢູ່ໃນຂໍ້ທີ 4 ພະອົງຮັກສາຂ້ອຍຂ້ານ້ອຍໄວ້ຈາກຂຸມຝັງສົບ ແລະ ທັງອວຍພອນດ້ວຍຄວາມຮັກ ແລະ ດ້ວຍຄວາມເມດຕາ. ພະຄຳຕົວນີ້ເຮັດໃຫ້ເຮົາເຫັນເລີຍວ່າ ພະເຈົ້າຜູ້ດຽວສາມາດຊ່ວຍກູ້ພວກເຮົາຈາກການບາບ, ຈາກຫຼຸມຝັງສົບ, ຈາກບ່ອນທີ່ແຕກຫັກ, ຈາກຄວາມຕາຍ, ຈາກຄວາມສິ້ນຫວັງ, ຈາກຜົນຂອງຄວາມບາບ. ພະເຈົ້າຊ່ວຍກູ້ ແລະ ໄຖ່ເຮົາ, ດຶງເຮົາອອກມາຈາກຫຼຸມຝັງສົບນັ້ນ. ມັນໝາຍຄວາມວ່າ ພະອົງໄດ້ຊື້ເຮົາດ້ວຍລາຄາ, ພີ່ນ້ອງ. ພະເຈົ້າບໍ່ເປັນພຽງແຕ່ດຶງເຮົາອອກມາ, ແຕ່ພະອົງຊື້ເຮົາດ້ວຍລາຄາທີ່ເຕັມລົ້ນໄປດ້ວຍການສູນເສຍ, ຄືຊີວິດຂອງອົງພະເຢຊູຄຣິດ. ສະນັ້ນເມື່ອເຮົາຮູ້ແລ້ວວ່າພະເຈົ້າຮັກ ແລະ ພ້ອມທີ່ຈະຊ່ວຍກູ້ພວກເຮົາສ່ຳໃດ, ຂ້ານ້ອຍຢາກບອກພີ່ນ້ອງເລີຍວ່າພະເຈົ້າອວຍພອນພວກເຮົາ. ສະນັ້ນເມື່ອພະເຈົ້າຊ່ວຍກູ້ເຮົາແລ້ວ, ໃຫ້ເຮົາມີອະນາຄົດໄປກັບພະອົງ, ໃຫ້ເຮົາມີການດຳເນີນຊີວິດແຕ່ລະວັນໄປກັບພະອົງ. ເພາະເຮົາຮູ້ວ່າເມື່ອໃດທີ່ພະເຈົ້າຊ່ວຍກູ້ເຮົາແລ້ວ, ເມື່ອໃດທີ່ພະເຈົ້າໄດ້ໃຫ້ພະເຢຊູຄຣິດມາເພື່ອເປັນຄ່າໄຖ່ທີ່ມີຄ່າລາຄາທີ່ສູງທີ່ສຸດກັບມາໃນຊີວິດ, ພະເຈົ້າເຮັດສິ່ງນັ້ນເພາະພະອົງບໍ່ຢາກເຮັດໃຫ້ເຮົາເນາະ ແຍກອອກຈາກພະອົງໄປຊົ່ວນິລັນ. ພະເຈົ້າບໍ່ເປັນພຽງແຕ່ຊ່ວຍກູ້, ແຕ່ພະອົງອວຍພອນ. ການອວຍພອນຂອງພະອົງມາໂດຍການ ພະເຈົ້າໃຫ້ກຽດເຮົາ, ພະເຈົ້າມອບຕົວຕົນໃໝ່ໃຫ້ກັບເຮົາ, ພະເຈົ້າຍອມຮັບເຮົາ ແລະ ພະເຈົ້າບອກວ່າເຮົາເປັນຂອງພະອົງ. ພະເຈົ້າບໍ່ເປັນພຽງແຕ່ຊ່ວຍເຮົາອອກມາຈາກການບາບ, ແຕ່ພະເຈົ້າກຳລັງຊ່ວຍເຮົາໄປສູ່ຊີວິດໃໝ່, ຄືຊີວິດທີ່ເຕັມໄປດ້ວຍເປົ້າໝາຍ, ຊີວິດທີ່ເຕັມໄປດ້ວຍຕົວຕົນທີ່ພະເຈົ້າມອບໃຫ້, ຊີວິດທີ່ເຕັມໄປດ້ວຍການຍອມຮັບ ແລະ ການເປັນຂອງພະອົງ, ເພາະເຮົາເປັນລູກສາວ ແລະ ລູກຊາຍທີ່ຮັກຂອງພະອົງ. ເອເຟໂຊບົດທີ 1 ພະອົງຊົງເລືອກເຮົາແຕ່ກ່ອນສ້າງໂລກ ເພື່ອໃຫ້ເຮົາເປັນບຸດຂອງພະອົງ. ສະນັ້ນພີ່ນ້ອງ, ຂ້າພະເຈົ້າຢາກບອກໃຫ້ພີ່ນ້ອງໄດ້ຮູ້ໃນມື້ນີ້ວ່າພີ່ນ້ອງມີຄຸນຄ່າສຳລັບພະເຈົ້າ. ຄຸນຄ່າຂອງເຮົາບໍ່ໄດ້ມາຈາກການທີ່ເຮົາສະແດງ, ບໍ່ໄດ້ມາຈາກຄວາມສຳເລັດທີ່ເຮົາມີ, ບໍ່ໄດ້ມາຈາກການຍອມຮັບຈາກຜູ້ຄົນ, ແຕ່ຄຸນຄ່າຂອງເຮົາມາຈາກພະເຈົ້າທີ່ມອບຄວາມຮັກ ແລະ ອວຍພອນພວກເຮົາ ກໍຄືຊີວິດ. ພະເຈົ້າບອກໃຫ້ເຮົາຢ່າງຊັດເຈນ. ພະເຈົ້າບໍ່ເປັນພຽງແຕ່ຊ່ວຍເຮົາໃຫ້ໄດ້ຮັບຄວາມລອດພົ້ນ, ແຕ່ພະເຈົ້າຊ່ວຍເຮົາໃຫ້ຮຽນຮູ້ໃນການທີ່ຈະສັນລະເສີນ ແລະ ນະມັດສະການພະອົງ. ພະເຈົ້າຍັງທັງອວຍພອນເນາະ ດ້ວຍຄວາມຮັກ ແລະ ດ້ວຍຄວາມເມດຕາ. ຄວາມຮັກຂອງພະເຈົ້າຊ່ວຍເຮົາອອກຈາກຄວາມລະອາຍ. ຄວາມຮັກຂອງພະເຈົ້າໄດ້ຟື້ນຟູກຽດຕິຍົດໃຫ້ກັບຊີວິດຂອງເຮົາຄືນ. ຄວາມຮັກຂອງພະເຈົ້າໄດ້ປະກາດວ່າເຮົາເປັນລູກທີ່ຮັກຂອງພະອົງ. ຄວາມຮັກຂອງພະເຈົ້າໄດ້ມອບມົງກຸດໃໝ່ ກໍຄືຕົວຕົນໃໝ່ທີ່ເຮົາມີໃນອົງພະຜູ້ເປັນເຈົ້າ. ຂ່າວປະເສີດນີ້ບໍ່ເປັນພຽງແຕ່ໃຫ້ອະໄພເຮົາ, ແຕ່ມັນຍັງຟື້ນຟູເຮົາໃຫ້ມີຄຸນຄ່າໃນສາຍພະເນດຂອງພະອົງ. ສະນັ້ນພີ່ນ້ອງ, ເມື່ອພະເຈົ້າມອບມົງກຸດ ແລະ ອວຍພອນໃຫ້ເຮົາແລ້ວ, ຢາກໃຫ້ເຮົາໃຊ້ຊີວິດໂດຍການໄດ້ຮັບການປ່ຽນແປງຈາກຄວາມຮັກຂອງພະຄຣິດ. ເຮົາບໍ່ຈຳເປັນຈະຕ້ອງຢ້ານການຖືກປະຕິເສດ, ຢ້ານວ່າຕົນເອງບໍ່ມີຄຸນຄ່າ, ຢ້ານວ່າຕົນເອງບໍ່ດີສ່ຳຄົນອື່ນ ຫຼື ຢ້ານທີ່ຈະປົກປິດການບາບ ແລະ ຄວາມລົ້ມເຫຼວທີ່ເຮົາມີ, ເພາະພະເຈົ້າກຳລັງອວຍພອນເຮົາ, ພະເຈົ້າຮັກສາເຮົາ, ພະເຈົ້າຊ່ວຍກູ້ເຮົາ, ພະເຈົ້າເຫັນເຮົາມີຄຸນຄ່າ, ເຮົາຖືກເລືອກ, ເຮົາຖືກຮັກຈາກພະອົງ. ແລະ ສຸດທ້າຍ, ຄວາມຮັກຂອງພະເຈົ້າດຳລົງຢູ່ຕະຫຼອດໄປ. ເພງສັນລະເສີນ ບົດທີ 103 ຂໍ້ທີ 17 ໄດ້ກ່າວໄວ້ຢ່າງຊັດເຈນ, ແຕ່ຄວາມຮັກອັນໝັ້ນຄົງຂອງພະເຈົ້າຍາເວດຳລົງຢູ່ສືບໆໄປ ສຳລັບທຸກຄົນທີ່ຍ້ອງຍໍໃຫ້ກຽດພະອົງ ແລະ ຄວາມຊອບທຳຂອງພະອົງກໍດຳລົງຢູ່ຕະຫຼອດທຸກຊົ່ວເຊັ່ນລູກເຊັ່ນຫຼານ. ດາວິດບໍ່ໄດ້ເປັນພຽງແຕ່ເຮັດໃຫ້ເຮົາຮູ້ສຶກວ່າ ໂອ້ ເຮົາໄດ້ຮັບຄວາມຮັກຂອງພະຜູ້ເປັນເຈົ້າແລ້ວ, ແຕ່ໃຫ້ເຮົາໄດ້ເຫັນເຖິງຫົວໃຈພະໄທຂອງພະເຈົ້າ ວ່າພະອົງມີຄວາມຮັກ ອັນໝັ້ນຄົງດຳລົງຢູ່ສືບໆໄປ. ພະເຈົ້າເໝືອນເດີມ ມື້ວານນີ້ ມື້ນີ້ ແລະ ສືບໆໄປ. ຄວາມເມດຕາຂອງອົງພະຜູ້ເປັນເຈົ້າບໍ່ໄດ້ເກີດຂຶ້ນຍ້ອນວ່າເຮົາເປັນຄົນເລືອກທີ່ຈະຮັກພະອົງ, ແຕ່ຄວາມເມດຕາກະລຸນາຂອງພະເຈົ້າ, ຄວາມຮັກອັນໝັ້ນຄົງຂອງພະເຈົ້າເກີດຂຶ້ນກ່ອນແລ້ວ. ສະນັ້ນ ເມື່ອເຮົາຮູ້ວ່າກ່ອນທີ່ພະເຈົ້າຈະສ້າງໂລກ, ພະເຈົ້າໄດ້ຮັກເຮົາແລ້ວ, ພະເຈົ້າໄດ້ເລືອກເຮົາແລ້ວ, ພະເຈົ້າຄືຜູ້ທີ່ຮັກເຮົາ ເຖິງແມ່ນວ່າເຮົາຍັງບໍ່ຮູ້ຈັກພະອົງເທື່ອ, ເພາະພະອົງເລືອກທີ່ຈະຮັກເຮົາ. ຜູ້ໃດທີ່ບໍ່ຮັກກໍບໍ່ຮູ້ຈັກພະເຈົ້າ. ສະນັ້ນ ຜູ້ທີ່ຮູ້ຈັກຄວາມຮັກອັນໝັ້ນຄົງຂອງພະເຈົ້າກໍຈະຄວນຮັກຄົນອື່ນເຊັ່ນດຽວກັນ. ຄວາມຮັກຂອງອົງພະຜູ້ເປັນເຈົ້າດຳລົງຢູ່ສືບໆໄປ, ໝາຍຄວາມວ່າຈາກລຸ້ນນີ້ໄປຫາລຸ້ນນັ້ນ, ຈາກລຸ້ນເຮົາໄປຫາລຸ້ນລູກ, ໄປຫາລຸ້ນຫຼານ, ໄປຫາທຸກໆລຸ້ນທີ່ກຳລັງຈະເກີດຂຶ້ນ ທີ່ຈະຍ່າງຢູ່ໃນພະສັນຍາຂອງພະອົງ. ຄວາມຊອບທຳຂອງພະອົງກໍດຳລົງຢູ່ຕະຫຼອດຊົ່ວທຸກເຊັ່ນລູກເຊັ່ນຫຼານ. ສະນັ້ນພີ່ນ້ອງ, ຄວາມເມດຕາຂອງພະເຈົ້າສັດຊື່, ຄວາມຮັກຂອງພະອົງດຳລົງຢູ່, ມັນສົດໃໝ່ທຸກໆເຊົ້າ. ເຮົາຕື່ນຂຶ້ນມາ ເຮົາເຫັນໄດ້ເລີຍຄວາມເມດຕາຂອງພະເຈົ້າ. ພະເຈົ້າເຮັດໃຫ້ເຮົາໄດ້ເຫັນວ່າພະອົງຮັກເຮົາ ແລະ ຈະຢູ່ຄຽງຂ້າງເຮົາ. ພະອົງຈະບໍ່ປະຖິ້ມເຮົາ, ແຕ່ພະອົງຈະຊົງຄອຍຢູ່ທີ່ນີ້ກັບເຮົາ. ເຮົາຮູ້ໄດ້ເລີຍແລ້ວວ່າມື້ນີ້ເຮົາເຫັນເລີຍວ່າຄວາມເມດຕາຂອງອົງພະຜູ້ເປັນເຈົ້ານັ້ນດຳລົງຢູ່ສືບໆໄປ ແລະ ບໍ່ມີວັນປ່ຽນແປງ. ສະນັ້ນມື້ນີ້ຢາກໃຫ້ພີ່ນ້ອງໄດ້ເຂົ້າມາດ້ວຍຈິດໃຈທີ່ພ້ອມທີ່ຈະສາລະພາບ ຖ້າມີສິ່ງໃດທີ່ພີ່ນ້ອງຄິດວ່າພີ່ນ້ອງໄດ້ເຮັດໃນອາທິດທີ່ຜ່ານມາ ແລະ ເຮັດໃຫ້ພະເຈົ້າຮູ້ສຶກເສຍໃຈ ຫຼື ບໍ່ພໍພະໄທ. ມື້ນີ້ເປັນມື້ທີ່ພະເຈົ້າຢາກເອີ້ນເຮົາມາ ໃຫ້ເຮົານຳເອົາຄວາມຜິດ, ຄວາມບາບ, ຄວາມເຈັບປວດ, ບາດແຜ, ຄວາມລົ້ມເຫຼວ, ຄວາມຢ້ານທີ່ເຮົາມີ ເຂົ້າມາຫາພະອົງ, ເພາະພະເຈົ້າຈະມອບການໃຫ້ອະໄພ, ເພາະພະເຈົ້າຈະມອບການຟື້ນຟູໃຫ້ເກີດຂຶ້ນໃນຊີວິດຂອງເຮົາ. ພະບິດາ, ລູກຂອບຄຸນທີ່ພະອົງຊົງໃຫ້ອະໄພພວກລູກໝົດທຸກສິ່ງ. ພະອົງໄດ້ຍົກການບາບຂອງພວກລູກອອກໄປໄກ. ພະອົງຮັກສາພວກລູກດ້ວຍພະຄຸນຂອງພະອົງ, ດ້ວຍຄວາມຮັກອັນໝັ້ນຄົງຂອງອົງພະຜູ້ເປັນເຈົ້າດຳລົງຢູ່ສືບໆໄປ. ພະອົງໄດ້ຟື້ນຟູຫົວໃຈຂອງຂ້ານ້ອຍໃໝ່. ຂອບໃຈທີ່ພະເຈົ້າໄດ້ຊົງໃຫ້ອະໄພ ແລະ ຍອມຮັບຂ້ານ້ອຍໃຫ້ເປັນລູກສາວ ແລະ ລູກຊາຍຂອງພະອົງ. ຂໍພະເຈົ້າຢືນຢັນພວກລູກອີກຄັ້ງໜຶ່ງວ່າ ຕົວຕົນຂອງພວກລູກບໍ່ແມ່ນຍ້ອນວ່າພວກລູກເປັນຄົນບາບ, ຄົນລົ້ມເຫຼວ ຫຼື ຄົນແຕກຫັກ ຫຼື ຄົນບໍ່ສົມບູນແບບ ຫຼື ຄົນບໍ່ມີຄວາມສຳເລັດ, ແຕ່ພະເຈົ້າບອກວ່າເຮົາຖືກຮັກ, ເປັນລູກທີ່ຮັກຂອງພະອົງ. ເຮົາຖືກໄຖ່, ເຮົາຖືກເລືອກຈາກອົງພະຜູ້ເປັນເຈົ້າແລ້ວ. ຂອບຄຸນທີ່ພະເຈົ້າເຮັດໃຫ້ພວກລູກໄດ້ເຫັນວ່າຄວາມຮັກຂອງພະອົງນັ້ນ ມີຄວາມໝັ້ນຄົງຢູ່ສືບໆໄປ. ຄວາມເມດຕາຂອງພະອົງກໍສົດໃໝ່. ພະເຈົ້າພ້ອມທີ່ຈະຊ່ວຍເຮົາໃຫ້ເຂົ້າມາພົບຄວາມເມດຕາຂອງພະອົງ, ຊ່ວຍເຮົາທີ່ຈະເຂົ້າມາຍ່າງຢູ່ໃນພະຄຸນຂອງພະເຈົ້າ, ຊ່ວຍເຮົາທີ່ຈະຍ່າງໄປກັບພະອົງດ້ວຍຄວາມແນ່ນອນໃຈວ່າເມື່ອໃດທີ່ພະເຈົ້າຊົງສະຖິດຢູ່ກັບພວກເຮົາ, ພວກເຮົາຈະໄດ້ຮັບການຊຳລະໃຫ້ບໍລິສຸດ. ພວກເຮົາໄດ້ຮັບການປິ່ນປົວ, ພວກເຮົາໄດ້ຮັບການຮັກສາແລ້ວ, ພວກເຮົາໄດ້ຖືກສ້າງໃຫ້ເປັນຄົນໃໝ່ແລ້ວຈາກພະອົງ. ຂອບຄຸນທີ່ພະເຈົ້າຊົງມີຄວາມເມດຕາ. ຂໍໃຫ້ມື້ນີ້ທີ່ພວກຂ້ານ້ອຍຈະໄດ້ຈົດຈ່ອຢູ່ໃນຄວາມເມດຕາກະລຸນາຂອງພະອົງ, ນຳພາພວກຂ້ານ້ອຍທີ່ຈະມອບຄວາມເມດຕານັ້ນໃຫ້ກັບຄົນອື່ນຕໍ່ໄປດ້ວຍ, ເພື່ອພວກຂ້ານ້ອຍຈະໄດ້ສືບຕໍ່ເປັນເກືອ ແລະ ແສງສະຫວ່າງໃຫ້ກັບພວກເຂົາຕໍ່ໄປ. ສະນັ້ນພີ່ນ້ອງ, ຂໍພະເຈົ້າຢາເວອວຍພອນ ແລະ ປົກປັກຮັກສາ. ຂໍພະເຈົ້າຢາເວສາຍພະພັກຂອງພະອົງແນມລົງມາ. ຂໍພະເຈົ້າຢາເວຫຼຽວເບິ່ງພີ່ນ້ອງທຸກໆຄົນ. ຂໍພະເຈົ້າຢາເວປະທານສັນຕິສຸກໃຫ້ກັບພີ່ນ້ອງ, ເພື່ອໃຫ້ພີ່ນ້ອງໄດ້ສືບຕໍ່ດຳລົງຢູ່ໃນຄວາມເມດຕາກະລຸນາຂອງພະເຈົ້າ ແລະ ນຳຄວາມເມດຕາກະລຸນາຂອງພະເຈົ້າໄປເຖິງຄົນອື່ນດ້ວຍ. ພວກເຮົາຈຶ່ງອະທິຖານຮ່ວມກັນໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ອາເມນ ອາເມນ. Alright ພະເຈົ້າອວຍພອນ ແລ້ວພົບກັນໃໝ່ມື້ໜ້າ.